ຍິງສາວຊາວຫວຽດນາມຫຼອກວ່າຕົນເອງເສຍຊີວິດເພື່ອຫວັງເງິນປະກັນຈາກສອງບໍລິສັດ ໃນວົງເງິນ 1,200 ລ້ານດົງຫວຽດນາມ, ແຕ່ສຸດທ້າຍຕຳຫຼວດຈັບໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືເກີດຂຶ້ນຢູ່ທີ່ປະເທດຫວຽດນາມ. ເຫດການກໍມີຢູ່ວ່າ ມີຜູ້ຍິງຄົນໜຶ່ງຫຼອກວ່າຕົນເອງເສຍຊີວິດເພື່ອຫວັງເງິນປະກັນຈາກສອງບໍລິສັດໃນວົງເງິນ 1,200 ລ້ານດົງຂອງຫວຽດນາມ, ຖືວ່າເປັນມູນຄ່າທີ່ຄ່ອນຂ້າງທີ່ຈະສູງເນາະ. ແຕ່ວ່າສຸດທ້າຍຜ່ານໄປ 5 ປີ ກໍຄືເຂົາໄປແຈ້ງຍົກເລີກເລື່ອງຂອງການແຈ້ງເສຍຊີວິດເນາະ, ກໍເລີຍວ່າຖືກຈັບໃນເລື່ອງຂອງການສໍ້ໂກງຊັບຂອງບໍລິສັດປະກັນໄພ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ສຳນັກຂ່າວຫວຽດນາມນິວສ໌ຂອງຫວຽດນາມລາຍງານໃນວັນທີ 22 ທັນວາ 2025 ນີ້ວ່າ ເຈົ້າໜ້າທີ່ຕຳຫຼວດຂອງແຂວງແທງຮົວຂອງ ສສ ຫວຽດນາມ ໄດ້ເປີດເຜີຍຄະດີສໍ້ໂກງຊັບແບບແນບນຽນ ກໍລະນີຍິງສາວຄົນໜຶ່ງທີ່ວ່າຖືກແຈ້ງວ່າເສຍຊີວິດໄປແລ້ວເມື່ອ 5 ປີກ່ອນ ໄດ້ປາກົດຕົວຄືນໃໝ່ ແລະ ເຂົ້າໄປຍື່ນຄຳຮ້ອງຂໍຍົກເລີກເລື່ອງຂອງໃບມໍລະນະບັດ ຫຼັງຈາກທີ່ວ່າຕົວະເອົາເງິນປະກັນໄພໄປໄດ້ຫຼາຍກວ່າ 1,200 ລ້ານດົງ ຫຼືວ່າປະມານ 45,600 ໂດລາສະຫະລັດ. ຈຸດເລີ່ມຕົ້ນຂອງຄະດີດັ່ງກ່າວຖືກເປີດເຜີຍຂຶ້ນໃນວັນທີ 17 ທັນວາ 2025 ທີ່ຜ່ານມາ. ຕຳຫຼວດພາກສ່ວນກ່ຽວຂ້ອງໄດ້ຮັບແຈ້ງຄວາມຈາກຄະນະກຳມະການປະຊາຊົນແຂວງກວາງຈຸງ ວ່າມີຍິງສາວຄົນໜຶ່ງຊື່ວ່ານາງ ຫງວຽນ ທີທູ ເກີດເມື່ອປີ 1984 ໄດ້ມາຕິດຕໍ່ເພື່ອຂໍຍົກເລີກເລື່ອງຂອງການຈົດທະບຽນເສຍຊີວິດຂອງຕົນເອງ. ຜ່ານການກວດສອບເບື້ອງຕົ້ນ, ເຈົ້າໜ້າທີ່ພົບວ່ານາງແມ່ນບຸກຄົນດຽວກັນກັບຜູ້ທີ່ວ່າຖືກແຈ້ງວ່າເສຍຊີວິດໄປແລ້ວໃນປີ 2020. ຜ່ານການສືບສວນ, ນາງທູໄດ້ຮັບສາລະພາບວ່າຍ້ອນບັນຫາຂອງຄອບຄົວເລື່ອງຂອງການຢ່າຮ້າງ ແລະ ກໍພົບບັນຫາເລື່ອງຂອງຕົນເອງເປັນໂລກມະເຮັງ, ບວກກັບວ່າມີບັນຫາເລື່ອງຂອງຄວາມຂັດແຍ່ງກັບແມ່ຂອງຕົນເອງ, ນາງຈຶ່ງເກີດມີຄວາມຄິດທີ່ຈະປ່ຽນແປງຕົນເອງໃໝ່ ແລະ ເອົາເງິນປະກັນໄພ. ຕົນເອງເຄີຍຄິດຈະຂ້າຕົວຕາຍ, ແຕ່ວ່າຖ້າຂ້າຕົວຕາຍແທ້ ປະກັນໄພຈະບໍ່ຈ່າຍເງິນໃຫ້, ຈຶ່ງເລືອກວິທີນີ້ເພື່ອເອົາເງິນມາໃຫ້ກັບຄອບຄົວ ແລະ ຈະຕັ້ງໃຈຕັດຂາດເລື່ອງຂອງການຕິດຕໍ່ພົວພັນກັບຍາດພີ່ນ້ອງ ແລະ ບຸກຄົນໃນສັງຄົມ. ສ່ວນແມ່ຂອງຜູ້ກ່ຽວໃຫ້ການວ່າຕອນທຳອິດບໍ່ເຫັນດີນຳ, ແຕ່ວ່ານາງທູໄດ້ຂົ່ມຂູ່ວ່າຈະກັດສາຍໄຟເພື່ອຂ້າຕົວຕາຍແທ້ໆ ຫາກວ່າແມ່ບໍ່ໃຫ້ການຮ່ວມມື. ວັນທີ 7 ມິຖຸນາ 2020 ນາງທູໄດ້ກິນຢານອນຫຼັບ ແລະ ກະແກ້ງລົ້ມໃນຫ້ອງນ້ຳ ໃຫ້ມີບາດແຜຕາມໃບໜ້າ ເພື່ອໃຫ້ຄົນອື່ນເຊື່ອວ່າຕົນເອງເສຍຊີວິດຍ້ອນອຸບັດຕິເຫດ ແລະ ກະຈັດສາກເລື່ອງຂອງງານສົບແບບເປັນງານສົບປອມໆຂຶ້ນມາ. ທັງສອງແມ່ລູກໄດ້ຈ້າງໝໍຜີມາຊ່ວຍຈັດສາກໃນການມັດສົບ ແລະ ການຝັງສົບຢ່າງລັບໆ ໂດຍບໍ່ໃຫ້ຍາດພີ່ນ້ອງໄດ້ເຫັນສົບ. ໃນຂະນະທີ່ທຸກຄົນກຳລັງຈັດງານສົບ ແລະ ໄວ້ອາໄລ, ນາງທູໄດ້ລັກໜີໄປລີ້ຢູ່ເຮືອນຂອງໝໍຜີ ກ່ອນຈະໜີໄປເຮັດວຽກຢູ່ແຂວງດົງນາຍ. ຫຼັງຈາກມີການແຈ້ງໃບມໍລະນະບັດຢ່າງເປັນທາງການ, ນາງເທີ ຜູ້ທີ່ວ່າເປັນແມ່ ໄດ້ນຳໃບມໍລະນະບັດໄປເບີກເງິນກັບບໍລິສັດປະກັນໄພສອງບໍລິສັດ ຄື ບໍລິສັດ Prudential ໄດ້ຮັບເງິນກໍຄື 682 ລ້ານດົງ ແລະ ບໍລິສັດ ຟູຮຶງລາຍ ໄດ້ຮັບເງິນ 600 ລ້ານດົງ ແລະ ກະລວມເງິນທັງໝົດທີ່ໄດ້ຮັບເບັດເສັດກໍຄື 1,200 ລ້ານດົງ. ຈາກນັ້ນແມ່ໄດ້ສົ່ງເງິນໃຫ້ກັບນາງທູເພື່ອນຳໄປລົງທຶນໃນອະສັງຫາລິມະຊັບ ແລະ ການລົງທຶນດ້ານ AI ຜ່ານບັນຊີຂອງບຸກຄົນທີສາມເພື່ອປົກປິດອຳພາງ. ປັດຈຸບັນອົງການສືບສວນສອບສວນຕຳຫຼວດຂອງແຂວງແທງຮົວ ໄດ້ມີຄຳສັ່ງກັກຕົວຊົ່ວຄາວນາງທູ ແລະ ນາງເທີບ ໃນຂໍ້ຫາເລື່ອງຂອງການສໍ້ໂກງປະກັນໄພ ແລະ ກຳລັງຂະຫຍາຍຜົນການສືບສວນຫາຜູ້ທີ່ວ່າມີສ່ວນຮ່ວມ ຫຼືວ່າສ່ວນກ່ຽວຂ້ອງກັບຄະດີດັ່ງກ່າວເພີ່ມເຕີມ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືການແກ້ງຕາຍ ຫຼືວ່າຫຼອກວ່າຕົນເອງເສຍຊີວິດ ເພື່ອຫວັງເງິນປະກັນຈາກສອງບໍລິສັດ ເຊິ່ງວ່າໄດ້ມາທັງໝົດແມ່ນ 1,200 ລ້ານດົງ ຫຼືວ່າຕົກຢູ່ປະມານ 45,600 ຫຼຽນສະຫະລັດເນາະ. ເຊິ່ງວ່າອັນນີ້ຄືການສໍ້ໂກງຊັບຂອງບໍລິສັດປະກັນໄພທີ່ເກີດຂຶ້ນ, ເຊິ່ງວ່າຂ່າວລັກສະນະແບບນີ້ບໍ່ຄ່ອຍເຫັນປານໃດ, ສ່ວນໃຫຍ່ຈະເປັນການທຳຮ້າຍຕົວເອງເພື່ອເອົາເງິນປະກັນ ເປັນຕົ້ນເລື່ອງຂອງການຕັດນິ້ວມື ຫຼືວ່າເຮັດໃຫ້ຕົນເອງພິການ ເພື່ອທີ່ຈະໄດ້ເງິນຊົດເຊີຍຈາກປະກັນໄພ. ການແກ້ງເສຍຊີວິດເພື່ອເອົາເງິນແບບນີ້ມີຂໍ້ເສຍຫຼາຍຢ່າງ ເປັນຕົ້ນບໍ່ສາມາດທີ່ຈະເຮັດເອກະສານທາງການໄດ້ອີກຕໍ່ໄປ ຄືບໍ່ມີລາຍຊື່ໃນກົງໂຕນ ເພາະວ່າຊື່ຖືກລົບອອກໄປພ້ອມກັບການແຈ້ງໃບມໍລະນະບັດເນາະ, ກໍຄືແຈ້ງຕາຍ ກໍຖືວ່າຖືກລົບຊື່ອອກຈາກກົງໂຕນ. ບໍ່ສາມາດທີ່ຈະເຮັດປຶ້ມສຳມະໂນຄົວ, ບັດປະຈຳຕົວ ແລ້ວກໍໃບຢັ້ງຢືນທີ່ຢູ່, ໃບແຈ້ງໂທດ ແລ້ວກໍເອກະສານທາງການອື່ນໆ ແມ່ນບໍ່ສາມາດທີ່ຈະເຮັດໄດ້, ເຊິ່ງເປັນອຸປະສັກໃນການພັກເຊົາ, ການໃຊ້ຊີວິດ ແລະ ການເຂົ້າເຮັດວຽກ, ລວມທັງການເດີນທາງຕ່າງໆ ກໍຈະບໍ່ສາມາດເຮັດໄດ້ ເນື່ອງຈາກວ່າບໍ່ມີບັດປະຈຳໂຕ. ສະຫຼຸບແລ້ວມັນກະໄດ້ບໍ່ຄຸ້ມເສຍ, ແຖມຍັງຈະຖືກບໍລິສັດປະກັນໄພແຈ້ງຄວາມ ແລະ ກໍຟ້ອງກັບອີກດ້ວຍເນາະ. ອັນນີ້ກໍຄືເຫດການຈິງທີ່ວ່າມັນເກີດຂຶ້ນ, ຕອນນີ້ເປັນຂ່າວດັງຢູ່ທີ່ປະເທດຫວຽດນາມ, ເຊິ່ງວ່າຄົນຫວຽດນາມກະມີການແຊ ມີການເຂົ້າມາວິພາກວິຈານເຫດການດັ່ງກ່າວຄ່ອນຂ້າງທີ່ຈະຫຼາຍເນາະ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືລາວ ແລະ ກຳປູເຈຍເປີດຊຳລະຂ້າມແດນໄລຍະທີ 2 ສາມາດທີ່ຈະສະແກນຈ່າຍໄດ້ທັງສອງປະເທດ. ທະນາຄານແຫ່ງ ສປປ ລາວ ແລະ ທະນາຄານແຫ່ງຊາດກຳປູເຈຍ ໄດ້ບັນລຸເລື່ອງຂອງບາດກ້າວບຸກທະລຸສຳຄັນໃນການເຊື່ອມໂຍງພາກພື້ນ ໂດຍການປະກາດເປີດນຳໃຊ້ລະບົບການຊຳລະຍ່ອຍ ກໍຄືຂ້າມແດນ ໄລຍະທີ 2 ຢ່າງເປັນທາງການ, ເຮັດໃຫ້ປະຊາຊົນລາວສາມາດທີ່ຈະນຳໃຊ້ QR Code ຊຳລະສິນຄ້າ ແລະ ກະບໍລິການໃນປະເທດກຳປູເຈຍໄດ້ຢ່າງສະດວກສະບາຍ. ຄວາມຄືບໜ້າດັ່ງກ່າວມີຂຶ້ນໃນໂອກາດທ່ານປະລິນຍາເອກ ນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມທະວິພາຄີຮ່ວມກັບທ່ານປະລິນຍາເອກ ນາງ ເຈຍ ເຊີເລ ຜູ້ວ່າການທະນາຄານແຫ່ງຊາດຂອງກຳປູເຈຍ. ສອງຝ່າຍໄດ້ຕີລາຄາສູງຕໍ່ການມັກຜົນການຮ່ວມມືໃນໄລຍະຜ່ານມາ, ພ້ອມທັງແລກປ່ຽນຂໍ້ມູນດ້ານເສດຖະກິດມະຫາພາກ, ນະໂຍບາຍເງິນຕາ ແລະ ກະແຜນການພັດທະນາຂະແໜງການທະນາຄານສຳຄັນໃນປີ 2026 ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບການເງິນຂອງທັງສອງຊາດ. ໄຮໄລສຳຄັນຂອງກອງປະຊຸມຄັ້ງນີ້ແມ່ນພິທີເປີດໂຕນຳໃຊ້ລະບົບການຊຳລະຂ້າມແດນ ຫຼືວ່າ Lao Scan Khmer QR ເຊິ່ງເປັນການສືບຕໍ່ຜົນສຳເລັດຈາກໄລຍະທີ 1 ກໍຄື ກຳປູເຈຍສະແກນລາວ ທີ່ໄດ້ເລີ່ມຕົ້ນມາຕັ້ງແຕ່ເດືອນສິງຫາ 2023. ລາຍລະອຽດການບໍລິການໃນໄລຍະທີ 2 ແມ່ນຜູ້ໃຊ້ບໍລິການປະຊາຊົນລາວທີ່ເດີນທາງໄປກຳປູເຈຍ ເປັນຮູບແບບການນຳໃຊ້ Mobile Banking ຂອງທະນາຄານໃນລາວ ສະແກນ QR Code ຂອງຮ້ານຄ້າໃນກຳປູເຈຍ. ໂດຍທະນາຄານທີ່ຮອງຮັບໃນລາວໃນເບື້ອງຕົ້ນມີຫ້າແຫ່ງ ກໍຄື BCEL, ເອຊີລິດາ, APB, ສາຄົມແບັງ ແລະ MB. ເຄືອຂ່າຍໃນກຳປູເຈຍສາມາດນຳໃຊ້ໄດ້ກັບຮ້ານຄ້າທີ່ມີປ້າຍ ກໍຄື Cash QR ຂອງທະນາຄານຄູ່ຮ່ວມມື ທັງໝົດແມ່ນ 62 ແຫ່ງທົ່ວກຳປູເຈຍ. ໃນໄລຍະທີ 1 ກຳປູເຈຍສະແກນລາວໃນເດືອນສິງຫາ 2023 ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງໃນເວລານັ້ນມີພຽງປະຊາຊົນເບື້ອງປະເທດກຳປູເຈຍ ສາມາດຊຳລະຄ່າສິນຄ້າ ແລະ ບໍລິການຂ້າມແດນດ້ວຍ QR Code ຢູ່ຕາມຮ້ານຄ້າຕ່າງໆໃນ ສປປ ລາວ. ການພັດທະນານີ້ບໍ່ພຽງແຕ່ຊ່ວຍອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ຜູ້ປະກອບການຮ້ານຄ້າຂາຍເທົ່ານັ້ນ, ແຕ່ຍັງເປັນການຊຸກຍູ້ນຳໃຊ້ເງິນຕາທ້ອງຖິ່ນ ແລະ ຫັນເປັນສັງຄົມດິຈິຕອນຢ່າງເຕັມຮູບແບບ. ນອກຈາກການເປີດຕົວຊຳລະເງິນແລ້ວ, ໃນພິທີຍັງໄດ້ມີການລົງນາມ ແລະ ກະແລກປ່ຽນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ລະຫວ່າງບໍລິສັດຂໍ້ມູນຂ່າວສານສິນເຊື່ອແຫ່ງ ສປປ ລາວ ແລະ ບໍລິສັດຂໍ້ມູນຂ່າວສານສິນເຊື່ອແຫ່ງປະເທດກຳປູເຈຍ ເພື່ອຮ່ວມມືກັນໃນເລື່ອງຂອງການແລກປ່ຽນຂໍ້ມູນ ແລະ ກະຍົກລະດັບຄວາມປອດໄພດ້ານການໃຫ້ສິນເຊື່ອລະຫວ່າງສອງປະເທດ. ຜົນສຳເລັດໃນຄັ້ງນີ້ຖືເປັນການຢືນຢັນເຖິງສາຍພົວພັນອັນແໜ້ນແຟ້ນ ແລະ ຄວາມພະຍາຍາມຂອງທະນາຄານກາງທັງສອງປະເທດ ໃນການສ້າງພື້ນຖານໂຄງລ່າງການເງິນທີ່ທັນສະໄໝ ແລະ ເຊື່ອມໂຍງເຂົ້າກັນຢ່າງບໍ່ຢຸດຢັ້ງ. ອັນນີ້ກໍເປັນເນື້ອໃນຂອງຂ່າວທີ່ວ່າເກີດຂຶ້ນ ກໍຄືເລື່ອງຂອງການຊຳລະລະຫວ່າງປະເທດຂອງລາວ ແລະ ກະກຳປູເຈຍ. ນີ້ເປັນບາດກ້າວໜຶ່ງທີ່ສຳຄັນໃນເລື່ອງຂອງການຊຳລະສະສາງລະຫວ່າງປະເທດ ທີ່ມັນຈະສະດວກສະບາຍຍິ່ງຂຶ້ນລະຫວ່າງລາວ ແລະ ກຳປູເຈຍ. ເວລາເດີນທາງໄປທ່ອງທ່ຽວໃນກຳປູເຈຍກໍຈະສະດວກສະບາຍ, ບໍ່ຕ້ອງແລກເງິນໃຫ້ຫຍຸ້ງຍາກ ຫຼືວ່າຄົນກຳປູເຈຍເດີນທາງມາທ່ອງທ່ຽວໃນ ສປປ ລາວ ກໍບໍ່ຈຳເປັນຕ້ອງມາແລກເງິນຕາ, ສາມາດທີ່ຈະສະແກນຈ່າຍຕາມຮ້ານຄ້າທົ່ວໄປໄດ້ທັນທີ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.